ເຂົ້າມາທັກທາຍສະບາຍດີທຸກຄົນ. ມື້ນີ້ບ່າວຈິດຊິພາທຸກຄົນໄປເລາະເບິ່ງຢູ່ແຄມນ້ຳຊອງ ວ່າຫຼັງຈາກທີ່ວ່າວິກິດນ້ຳມັນຂາດປ້ຳເນຍ ວ່າຊິໄປເບິ່ງວ່ານັກທ່ອງທ່ຽວກະຊິຍັງມີຫຼາຍຢູ່. ມື້ນີ້ກະເປັນມື້ວັນທິດ ວັນທິດກະເປັນວັນທີ 22 ເດືອນ 3 ປີ 2026. ອັນນີ້ເຮົາກະຊິໄປຫາຖ້ຳລົມ ໄປເບິ່ງແຄມນ້ຳຊອງ. ອັນນີ້ກະມາຮອດຢູ່ບ້ານປາກເປາະ. ອັນນີ້ກະຊິເປັນເສັ້ນທາງທີ່ເຂົາເຈົ້າໄປຫາຖ້ຳລົມ. ເຂົາເຈົ້າກະຊິປູແຮ່ປູອັນນັ້ນລະອຽດແລ້ວເນາະ ເພາະວ່າມັນຈະເປັນເສັ້ນທາງທີ່ວ່າຄ່ອນຂ້າງມີນັກທ່ອງທ່ຽວໄປຫຼາຍ. ອັນນີ້ກະຊິເປັນທາງລັດໄປຫາ ທາງໄປຫາຖ້ຳລົມທຸກຄົນ. ອັນນີ້ເພາະຈະເປັນທາງທີ່ເຂົາເຈົ້າແລ່ນທົວເນາະ ແກ່ແຂກວ່າເປັນພວກທີ່ວ່າຂີ່ບາລູນບໍ ຫຼືວ່າລ່ອງເຮືອບໍເນາະ. ເສັ້ນທາງນີ້ສ່ວນຫຼາຍເຂົາເຈົ້າຈະໃຊ້ແຕ່ເສັ້ນທາງນີ້ ເພາະເຂົາເຈົ້າກະເຮັດມາລະອຽດ ຖືວ່າເຂົາເຈົ້າກະປັບປຸງມາຫຼາຍເຕີບແລ້ວ ເພາະວ່າເສັ້ນທາງທ່ອງທ່ຽວເຂດຕົວເມືອງ ເມືອງວັງວຽງ. ອັນນີ້ກະກຽມຊິໄປຮອດທາງລົງໄປຫາຖ້ຳລົມ ກະຊິພາທຸກຄົນໄປຕິດຕາມເບິ່ງນຳກັນເນາະ. ອັນນີ້ກະຈະເປັນພາບບັນຍາກາດທີ່ວ່າອ້ອມຮອບຖ້ຳລົມ. ອັນນີ້ກະຊິເປັນບ່ອນພັກເຊົາເນາະ ກະຈະເປັນໂຮງແຮມວ່າຊັ້ນຊະ. ນີ້ກະຊິເປັນເດີ່ນທີ່ເຂົາເຈົ້າແລ່ນພາຣາມໍເຕີ ຫຼືວ່າແລ່ນບິນຂຶ້ນເນາະ. ຈະມີຢູ່ສອງເດີ່ນທຸກຄົນ. ຊິລອງໄປເບິ່ງແຄມນ້ຳຊອງນີ້ເນາະ ບ່ອນອາຫານທີ່ວ່າ ຮ້ານອາຫານທີ່ວ່າດັງໆ ວ່າຊັ້ນຊະ ເຂດຖ້ຳລົມ. ຕອນນີ້ເຮົາກະມາຮອດຢູ່ຮ້ານອາຫານຖ້ຳລົມຢູ່ແຄມນ້ຳຊອງ. ໂຕນີ້ມັນຈະເປັນຮ້ານອາຫານທີ່ວ່າຢູ່ໃນມຸມສູງເນາະ ວ່າຊີ້ເນາະ ເພາະວ່າໂຕນີ້ໜ້າຈະບໍ່ຄ່ອຍມີແຂກມານັ່ງເນາະ ຄັນວ່າບໍ່ເປັນບຸນໃຫຍ່ແທ້ກະຈະບໍ່ຄ່ອຍມີເນາະ ແຂກມານັ່ງ. ສ່ວນຫຼາຍເຂົາເຈົ້າກະຈະຢູ່ໃນຮ້ານແຄມນ້ຳ ຢູ່ເຮືອນແພເນາະ. ແລ້ວເຂົາເຈົ້າວ່າຊ່ວງນີ້ອາກາດມັນຮ້ອນ ເຂົາເຈົ້າໄປນັ່ງແຊ່ຕີນຢູ່ແຄມນ້ຳເລີຍ ມັນຈັ່ງເຢັນເນາະ. ອັນນີ້ຍາມອາກາດຮ້ອນແດ່ກະໄດ້ ມາສັງເກດເບິ່ງແລ້ວ ກະສ່ວນຫຼາຍກະມີຄົນລາວແດ່ເນາະ. ສ່ວນຫຼາຍກະຄືຊິເປັນເຂົາໄປທ່ຽວແບບຄອບຄົວວ່າຊັ້ນຊະ ໄປນັ່ງກິນເຂົ້າຊຸມຢູ່ແຄມນ້ຳຊອງ. ແລ້ວກະຈະມີນັກທ່ອງທ່ຽວແດ່ ສ່ວນຫຼາຍກະຈະເປັນຈີນກັບເກົາຫຼີເນາະ ມັກນັ່ງກິນອາຫານທີ່ວ່າເຜັດໆ. ຝຣັ່ງໜ້າຈະບໍ່ຄ່ອຍເຫັນນັ່ງກິນແບບນັ້ນ ເພາະວ່າສ່ວນຫຼາຍເຂົາເຈົ້າກະຈະກິນແຕ່ຂອງຫວານເນາະ. ອັນນີ້ກະຈະເປັນມຸມທີ່ວ່າຕ່ຳ ຢູ່ໃນຮ້ານອາຫານເລີຍວ່າຊະ. ຢູ່ໃນເຮືອນແພນີ້ກະຈະມີໂຕະຜູ້ແຊຜູ້ສາວແດ່ເນາະ ຜູ້ສາວກະຊິມີແຕ່ຜູ້ຈົບໆງາມໆ. ອັນນີ້ກະຊິເປັນຕູບດຽວທີ່ບ່ອນເຮົານັ່ງເລີຍ. ອັນນີ້ກະເປັນແມ່ຄ້າເພິ່ນມາຂາຍປາໝຶກແຫ້ງ ປາໝຶກຍ່າງເນາະ. ເພິ່ນວ່າບໍ່ໄດ້ຂາຍມື້ນີ້ ມາໃຫ້ຊື້ຊ່ອຍວ່າຊັ້ນ 30 ພັນ ສອງແຜ່ນເນາະ ກະເລີຍຊື້ນຳເພິ່ນມາສອງແຜ່ນ 30 ພັນ. ຖືວ່າແຂກກໍຫຼາຍສົມຄວນທຸກຄົນ, ນັກທ່ອງທ່ຽວກໍຍັງມີຫຼາຍຢູ່. ມື້ນີ້ຄືວ່າ ຖາມເຂົາເຈົ້າວ່າ ມື້ນີ້ກໍຖືວ່າກໍຫຼາຍມື້ນີ້. ສ່ວນຫຼາຍຈຸມາທ່ຽວນີ້ກະ ມານັ່ງກິນເຂົ້ານີ້ກະຈະເປັນພວກທີ່ວ່າມາພ້ອມດ້ວຍຄອບຄົວເນາະ ແລ້ວກະມາບ່າວສາວຊັ້ນ. ອັນນີ້ກະຊິເປັນໂຕປາທີ່ວ່າຊື້ນຳແມ່ຄ້າເມື່ອກີ້ ກະລອງຊີມເບິ່ງລົດຊາດມັນກະຖືວ່າໂອເຄເດ້ທຸກຄົນ ກະຖືວ່າແຊບເນາະ ສຳລັບຄົນທີ່ວ່າມັກຫວານ. ເຮົາເຊື່ອວ່າກໍກິນໄດ້ໝົດຢູ່ ກະແຊບ ກະສົມຕາມລາຄາ ສອງແຜ່ນ 30 ພັນ. ນັ້ນກໍຈະເປັນສາວເສີບຢູ່ຮ້ານອາຫານແຄມນ້ຳຊອງ ນີ້ກໍຈະມີແຕ່ຜູ້ຈົບໆງາມໆ. ອັນນີ້ກໍຈະເປັນບ່າວຕຸກເນາະ ໄປນຳກັນສອງຄົນ ບ່າວຕຸກຄົນດັງ ຢູ່ໃນຊ່ອງຢູທູບເນາະ. ນີ້ກໍຈະເຫັນພາບບັນຍາກາດທີ່ວ່າຝຣັ່ງຍ່າງໄລ່ໝາກເບັງທຸກຄົນ. ລາວໄປຕຳອັນຕີນຂົວຫັ້ນ ເກີບລາວຫຼຸດ ແລ້ວລາວລົງເອົາເກີບໝາກເບັງກໍໄລ່ວ່າຊັ້ນ. ສ່ວນຫຼາຍກໍຈະເປັນແຕ່ອັນຝຣັ່ງທຸກຄົນນີ້ ອັນມັກຂີ່ໝາກເບັງນີ້. ນີ້ກໍຊິເປັນບ່າວຕຸກຄົນດັງຄົນຫຼໍ່ຢູ່ໃນຊ່ອງຢູທູບ. ອັນນີ້ເຮົາກໍໄດ້ສັ່ງອັນຕຳທະເລກັບຕຳຕອນ. ອັນນີ້ກໍເຈົ້າກໍກິນໄປແລ້ວເນາະ ບໍ່ໄດ້ຖ່າຍຕອນກິນ. ຫຼັງຈາກທີ່ວ່າກິນຂອງເຜັດແລ້ວກໍຊິມີຂອງດື່ມເລັກໆນ້ອຍໆທຸກຄົນ ແຕ່ເປັນເບຍເນາະ ເບຍມາແກ້ເຜັດວ່າຊັ້ນຊະ. ລ່ອງເຮືອນີ້ສ່ວນຫຼາຍກໍຈະເປັນຊາວເກົາຫຼີບໍ ຫຼືວ່າຈີນບໍນີ້ນະ. ຝຣັ່ງນີ້ສ່ວນຫຼາຍຈະມັກຂີ່ແຕ່ໝາກເບັງ. ອັນນີ້ເຮົາກໍໄດ້ຊີມເບິ່ງເບຍກັບບັນຍາກາດແຄມນ້ຳຊອງ ຖືວ່າປະສົມປະສານກັນຄັກທຸກຄົນ. ນັ່ງຫຼິ້ນແບບຊິວໆ ກິນແບບເບົາໆເນາະ. ມີແຕ່ຊາວເກົາຫຼີສ່ວນຫຼາຍທີ່ລ່ອງເຮືອ ມີແຕ່ຜູ້ງາມໆ ຊາວມາທ່ຽວວັງວຽງ. ສະຫຼຸບແລ້ວຢູ່ວັງວຽງນີ້ ນັກທ່ອງທ່ຽວນີ້ບໍ່ໄດ້ຕົກເດ້ທຸກຄົນ. ຖືວ່າ ຢາກວ່າມີຫຼາຍແບບປົກກະຕິເລີຍ. ຫຼັງຈາກທີ່ເຮົາກໍກິນໄປມາກໍໝົດເບຍຢູ່ຫົກປ໋ອງທຸກຄົນ. ແລ້ວເຮົາກໍຊິເຊັກບິນລະທຸກຄົນ. ພາກັນເຊັກບິນແລ້ວກໍໝົດຢູ່ 500,000 ປາຍ 523,000. ເຈົ້າຂອງຮ້ານເພິ່ນໃຈດີ ເພິ່ນກໍ 23 ພັນ ແລ້ວເພິ່ນລະບໍ່ເອົາເລີຍ ລະມີແຕ່ 500,000 ຖ້ວນເລີຍ. ເອົາ ພໍ້ກັນໃໝ່ຄລິບໜ້າ.